ປະໄຕ ເລືອດທະຫານສາບານຕໍ່ກອງພັນຊາດ ຢືນສູ້ອົງອາດ ພິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທານິນລາຊາສືບໄປ ເພື່ອລາວຄົງໄວ້ ຄົນໄທມີສິດເສລີ ກອງທັບແຫ່ງຊາດ ພະລາຊະອານາຈັກ ຕາມເຮົາປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ວາງແຜນແຜນປະທັບພີ ໃຜມາຮາວີ ຂໍພລີຊີບຢ່າງສະສາຍ ເລືອດທະຫານ ປາບມານແກ້ວແດງບຸນຊາ ລັດທິອຸບາດ ພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ສະບາຍດີພີ່ນ້ອງສາມເຫຼົ່າທັບທະຫານກ້າ ແລະ ເວລາວກຳເວີເມັນທຸກໆທ່ານ. ມື້ນີ້ເປັນວັນພະຫັດ ວັນທີ 12 ມິຖຸນາ 2025 ໃນເວລາ 5 ໂມງ ທີ່ລັດຄາລິຟໍເນຍ ສະຫະລັດອາເມລິກາ. ກໍຕາມເຄີຍ ມາພົບກັນໃນປະເດັນການເມືອງ ກ່ຽວກັບການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ ວ່າໃນ 50 ປີຜ່ານມານີ້ ພວກເຂົາເຈົ້າມີການປ່ຽນແປງໄປແນວໃດ? ການພັດທະນາປະເທດຊາດບ້ານເມືອງດີຂຶ້ນ ຫຼືວ່າຮ້າຍລົງ? ດີຂຶ້ນຫຼືວ່າຮ້າຍຂຶ້ນເນາະ? ຕາມທີ່ການໂຄສະນາຂອງເພິ່ນເວົ້າມາກໍວ່າ ປີ 2027 ລາວຈະພົ້ນຈາກຄວາມຍາກຈົນ 100%. ທອງລຸນ ທອງສິງອອກມາໂຄສະນາ ຂົນຂວາຍ ໂຄສະນາຊວນເຊື່ອ 2027 ນີ້ ປະເທດລາວຈະພົ້ນຈາກຄວາມທຸກຍາກ ເພາະວ່າປະເທດລາວກຳລັງຂຸດຄຳຂຶ້ນມາເປັນຄ້ຳປະກັນເງິນທະນາຄານໂລກ. ອັນນີ້ກໍເປັນການໂຄສະນາຂົນຂວາຍຊວນເຊື່ອຂອງພວກພັກຄອມມູນິດ ທີ່ວ່າເຂົາຕົວະມາຕັ້ງແຕ່ມື້ເຂົາເຮັດການປະຕິວັດ. ເຂົາກໍຕົວະພວກຊາວຊົນເຜົ່າລາວເທິງລາວສູງ ໃຫ້ເຂົ້າຮ່ວມຂະບວນການລາວອິດສະຫຼະ ເພື່ອຈະຍຶດອຳນາດເປັນຂອງເຂົາ ແລະກະພວກພັກປະຊາຊົນປະຕິວັດລາວ ຫຼືວ່າພວກແນວລາວຂາຍຊາດໃນຍຸກນັ້ນ ວ່າຫຼັງຈາກໄດ້ໄຊຊະນະແລ້ວຈະໄດ້ທຸກຢ່າງ ຕ້ອງການຫຍັງໄດ້ທຸກຢ່າງທີ່ຕ້ອງການ. ຫຼັງຈາກເຂົາຕໍ່ສູ້ມາຮອດ 30 ປີ, ຫຼັງຈາກພວກພັກປະຊາຊົນປະຕິວັດລາວຍຶດອຳນາດໄດ້ໃນວັນທີ 2 ທັນວາ 1975 ພວກແນວລາວຂາຍຊາດທີ່ເປັນຮຸ່ນຂອງສຸພັນນະວົງນັ້ນ ເປັນຮຸ່ນຂອງຫວຽດນາມນັ້ນ ໄດ້ຫຍັງແດ່? ບໍ່ມີຫຍັງເລີຍພີ່ນ້ອງ, ກັບບ້ານກັນດ້ວຍມືເປົ່າ, ໄປຫາຂຸດກິນແງະກິນ. ເທົ່າທຸກວັນນີ້ ພວກແນວລາວຂາຍຊາດໃນເມື່ອກ່ອນນະ ບໍ່ມີຮອດບ້ານຢູ່, ບໍ່ມີຮອດດິນຊິປູກຝັງກິນ, ເພາະວ່າຖືກພັກ ແລະ ລັດຍຶດເອົາໄປເບິດລະ. ອັນນີ້ຄືຄວາມຕົວະຍົວະຂອງພັກ ແລະ ລັດເນາະ, ທຸກຄົນກໍຮູ້ແລ້ວອັນນີ້ນະ. ແຕ່ວ່າຂໍເວົ້າໜ້ອຍໜຶ່ງຊະ, ແລ້ວດຽວນີ້ອອກມາໂຄສະນາວ່າປີ 2027 ນີ້ ລາວຈະພົ້ນຈາກຄວາມຍາກຈົນກໍດີ. ເຮົາກໍຢາກເຫັນວ່າຢາກໃຫ້ມັນພົ້ນຈາກຄວາມຍາກຈົນ, ແຕ່ຍັງໃກ້ບໍ່ໄກ, ຍັງແຕ່ປີກວ່າໆ ວ່າມັນຈະພົ້ນໄດ້ຈັ່ງໃດພີ່ນ້ອງ. ແຕ່ພວກນີ້ເຂົາເວົ້າແລ້ວເຂົາບໍ່ຈຳ, ເຂົາເວົ້າແລ້ວເຂົາບໍ່ຈົດບໍ່ຈື່, ເຂົາເວົ້າແລ້ວຮອດເວລາກາຍໄປແລ້ວ ເຂົາກໍເວົ້າຂຶ້ນມາໃໝ່ອີກ, ປີນັ້ນປີນີ້ຂຶ້ນໄປເລື້ອຍໆເນາະ. ມັນເປັນນະໂຍບາຍກົນໄກການຫຼອກລວງຂອງພັກຄອມມູນິດ. ສະນັ້ນແລ້ວ ການເມືອງຢູ່ຕ່າງປະເທດນີ້ ມັນຈັ່ງຈົບບໍ່ໄດ້, ເຊົາບໍ່ໄດ້, ຢຸດບໍ່ໄດ້. ນັກການເມືອງຢູ່ນອກປະເທດນີ້ ເປັນຫຍັງຈຶ່ງຢຸດບໍ່ໄດ້? ເພາະວ່າບໍ່ແມ່ນເລື່ອງລາວຂອງພວກເຮົາ, ແມ່ນເລື່ອງລາວຂອງຄົນລາວຢູ່ໃນປະເທດລາວ. ຄັນຄິດໄປຢ່າງໜຶ່ງ ອັນນັ້ນກໍແມ່ນຈິງ, ແຕ່ຄັນເຈົ້າຄິດໄປດີໆວ່າ ເຮົາກໍເປັນຄົນລາວຄືກັນ, ເຮົາຢູ່ໃນແຜ່ນດິນລາວມາກ່ອນເຂົາ, ເຮົາເປັນເຈົ້າຂອງແຜ່ນດິນກ່ອນເຂົາຈະເປັນເຈົ້າຂອງແຜ່ນດິນ. ແມ້ແຕ່ວ່າເຮົາຢູ່ໄກແສນໄກຈາກປະເທດລາວ, ແຕ່ຈິດໃຈຂອງພວກເຮົາກໍຍັງຮັກແຜ່ນດິນລາວຢູ່ຄືເກົ່າ. ແລະ ເຮົາບໍ່ໄດ້ຢາກແຜ່ນດິນລາວນີ້ມາເປັນຂອງເຮົາ, ເຮົາຢາກໄດ້ແຜ່ນດິນລາວນີ້ມາເປັນຂອງຄົນລາວທັງປະເທດ. ຢາກໃຫ້ຄົນລາວທີ່ວ່າເປັນຄົນລາວແທ້ໆ ເປັນເຈົ້າຂອງແຜ່ນດິນແທ້ໆນັ້ນ ຢາກໃຫ້ເຂົາເຈົ້າມີອຳນາດເຕັມທີ່ໃນການເປັນເຈົ້າຂອງຂອງແຜ່ນດິນລາວ, ໃນການເປັນເຈົ້າຂອງ, ການເປັນສິດທິຂອງລາວ. ເຮົາຈຶ່ງສູ້, ສູ້ເພື່ອປ້ອງກັນຊາດ, ປ້ອງກັນອະທິປະໄຕລາວຂອງພວກເຮົາ. ຖ້າເຮົາບໍ່ມີຊາດ, ອະທິປະໄຕມັນກໍບໍ່ມາ. ມີອະທິປະໄຕ ກໍຕ້ອງມີຊາດ. ຖ້າມີຊາດ ບໍ່ມີອະທິປະໄຕເທົ່າທຸກວັນນີ້. ໃຈ ມີຊາດຢູ່, ຊາດລາວມີຢູ່ປະເທດລາວ, ແຕ່ບໍ່ມີອະທິປະໄຕ. ເປັນຫຍັງຈຶ່ງບໍ່ມີອະທິປະໄຕ? ເພາະບໍ່ມີຜູ້ປົກປ້ອງອະທິປະໄຕ. ມີແຕ່ແກວແຕ່ເຈັກ ແລ້ວກໍຫຸ່ນແກວຫຸ່ນເຈັກເຕັມໝົດຢູ່ໃນອັນນ່າ ໂຄງຮ່າງຂອງລັດຖະບານ. ທຳງານທຸກຄົນ ທຳງານທຸກວັນກໍເຮັດຮັບໃຊ້ແກວຮັບໃຊ້ເຈັກ, ບໍ່ໄດ້ຮັບໃຊ້ປະຊາຊົນຄົນລາວຂອງພວກເຮົາ. ຄົນລາວແຕກສະຫຼຸບຝ່າຍໜີອອກຈາກປະເທດລາວໄປຕ່າງປະເທດເພື່ອໄປຫາເງິນມາລ້ຽງຄອບຄົວ, ເພາະໃນປະເທດລາວບໍ່ມີບ່ອນຫາກິນ, ທຸກຍາກ. ດິນດອນຕອນຫຍ້າກໍຖືກພັກ ແລະ ລັດສຳປະທານ ແລ້ວກໍຫວງຫ້າມ ບໍ່ໃຫ້ເຮັດ ບໍ່ໃຫ້ທຳ ບໍ່ໃຫ້ປູກ ບໍ່ໃຫ້ຝັງ ເປັນຂອງສຳປະທານພິເສດໄປເບິດແລ້ວ. ເຮັດໃຫ້ຄົນລາວຂອງພວກເຮົານີ້ຕ້ອງດີ້ນລົນ ດີ້ນລົນຕາຍໄປປະເທດອື່ນ ໄປຂໍກິນນຳປະເທດອື່ນ. ທຸກວັນນີ້ພີ່ນ້ອງ ເຮົາຈຶ່ງຢູ່ເສີຍບໍ່ໄດ້. ເພາະວ່າປະເທດລາວກໍເປັນຂອງຄົນລາວ ເປັນຂອງເຮົາຄືກັນ, ເຮົາກໍເປັນເຈົ້າຂອງຄືກັນ. ເມື່ອໃດຫາກພວກພັກຄອມມູນິດຍັງປົກຄອງປະເທດລາວຢູ່, ປະເທດລາວຈະບໍ່ມີວັນມື່ນຫູມື່ນຕາໄດ້. ຄຳວ່າຈະເລີນຈະບໍ່ຕ້ອງກ່າວເຖິງເລື່ອງຄວາມຈະເລີນນະ. ທຸກຄັ້ງທີ່ເຂົາເຈົ້າເວົ້າເຖິງຄວາມຈະເລີນນະ ມັນຈະເລີນເຂົາ, ບໍ່ແມ່ນຈະເລີນປະຊາຊົນ, ຈະເລີນພັກ ແລະ ລັດ, ບໍ່ແມ່ນຈະເລີນປະເທດລາວ. ຫົນທາງບ້ານຊ່ອງທຸກວັນນີ້ເປັນຈັ່ງໃດລະ? ລັດຖະບານເຄີຍມີລົດແທຣັກເຕີອອກມາຖົຍ ມາຖູ ມາດຸດບໍ່? ບໍ່ມີ. ເອົາຄົນອອກມາຂຸດມາຖົມ ເຫັນບໍ່ພີ່ນ້ອງ? ແລ້ວມັນຊິຈະເລີນໄດ້ຈັ່ງໃດ? ຄິດເບິ່ງພີ່ນ້ອງ. ສະນັ້ນແລ້ວ ເຮົາຈຶ່ງອອກມາຮຽກຮ້ອງຫາຄົນລາວທຸກຄົນນະ ໃຫ້ມີໃຈນະ, ລາວໃນລາວນອກໃຫ້ມີໃຈ. ຖ້າລາວໃນລາວນອກເຮົາຮັກກັນແພງກັນ, ຮູ້ຈັກຊ່ວຍກັນ, ຮູ້ຈັກປົກປ້ອງຊາດ, ຮູ້ຈັກປົກປ້ອງແຜ່ນດິນ, ສັດຕູມັນກໍຢູ່ບໍ່ໄດ້, ມັນຢູ່ບໍ່ໄດ້. ແຕ່ເຮົາເຮັດຈັ່ງໃດ ເຮົາຈຶ່ງຊິເຂົ້າໃຈກັນໄດ້? ໃນເມື່ອວ່າມັນເປັນຈັ່ງຊີ້ຂຶ້ນມາແລ້ວ, ພວກເຮົາກໍບໍ່ສາມາດຈະລວມຕົວກັນໄດ້. ແຕ່ກະຈຳເປັນກໍຕ້ອງໄດ້ຢູ່ຄົນລະຝ່າຍ, ຮຽກຮ້ອງຫາກັນ ໄກແສນໄກ. ແຕ່ມັນກໍຈຳເປັນກໍຕ້ອງເຮັດ, ຕ້ອງໄດ້ທຳ, ຕ້ອງໄດ້ເວົ້າເນາະ. ດຽວນີ້ພວກເຮົານີ້ໃນສາມເຫຼົ່າທະຫານກ້າ ຫຼືວ່າ Free Lao Government ນີ້ ເປັນລັດຖະບານພັດຖິ່ນຢູ່ສະຫະລັດອາເມລິກາ. Free Lao Government ນີ້ເປັນອົງກອນຂອງລັດຖະບານລາວພັດຖິ່ນຢູ່ໃນສະຫະລັດອາເມລິກາໃນປັດຈຸບັນນີ້, ແຕ່ທີ່ມີລາຍເຊັນຖືກຕ້ອງຕາມກົດໝາຍຂອງປະເທດອາເມລິກາ ແລະ ຂອງອັນນ່າ Federal ແລະກະ State ເຮົາມີ ເປັນຫຼັກຖານເພື່ອໃຫ້ຄົນລາວທຸກຄົນນັ້ນບໍ່ຕ້ອງເຂົ້າໃຈຜິດວ່າພວກເຮົາເຮັດການເມືອງບໍ່ມີເອກະສານ, ບໍ່ມີໃບກົດໝາຍ. ເຮົາມີໝົດທຸກຢ່າງພີ່ນ້ອງ. ທຸກຄົນສາມາດເຂົ້າໄປເຊັກໄດ້ຢູ່ອອນລາຍ. ຢາກຮູ້ຈັກວ່າມັນແອັກຕິບ ຫຼືມັນບໍ່ແອັກຕິບ ກໍເຂົ້າໄປເຊັກອອນລາຍໄດ້. ພວກເຮົາມີໄວ້ໃຫ້ຄົບຖ້ວນເບິດ. ສະນັ້ນແລ້ວບໍ່ຕ້ອງກົວ, ຖ້າໃຜຢາກເຂົ້າມາຫຼິ້ນການເມືອງ, ຖ້າຜູ້ໃດຢາກເຫັນປະເທດຊາດບ້ານເມືອງນີ້ມີການປ່ຽນແປງ, ກໍເຂົ້າມາລວມກັນຢູ່ໃນ Free Lao Government ນີ້. Free Lao Government ນີ້ຍັງຕ້ອງການສະມາຊິກມາກມາຍ, ຍັງຕ້ອງການສະມາຊິກຫຼາຍທີ່ສຸດພີ່ນ້ອງ. ການທີ່ຈະເປັນລັດຖະບານແບບສົມບູນແບບນີ້ ມັນຕ້ອງເປັນຄົນ ມີຄົນຕັ້ງເປັນ ຕ່ຳສຸດກໍປະມານ 500-600 ຄົນ ຈັ່ງເປັນລັດຖະບານສົມບູນແບບໄດ້ເນາະ. ດຽວນີ້ເຮົາເປັນແບບສົມບູນແບບບໍ່? ໃນສ່ວນໜຶ່ງ, ສ່ວນໜຶ່ງເຮົາຍັງບໍ່ທັນເຖິງລະດັບ 100% ເທື່ອ ທີ່ວ່າເຮົາເຮັດຂຶ້ນມາ. ທຸກຢ່າງກໍຍັງລົ້ມລຸກຄຸກຄານຢູ່. ຍ້ອນຫຍັງ? ຍ້ອນວ່າເຮົາຂາດສະມາຊິກ, ຂາດຄົນນະ. ຖ້າວ່າເປັນໂຄງຮ່າງລັດຖະບານນີ້ ໃນຕຳແໜ່ງແຕ່ລະຕຳແໜ່ງທີ່ເຮົາເຮັດຂຶ້ນມາໄວ້ນີ້ ໃນໂຄງການຂອງໂຄງຮ່າງຂອງການປົກຄອງຂອງປະເທດ ມັນຈະມີຫຼາຍຂະແໜງການ. ດັ່ງນັ້ນເຮົາຕ້ອງການຄົນ. ຫຼາຍຄົນຄິດວ່າ ໂອ້ ຈະເອົາໄປເຮັດຫຍັງຕຳແໜ່ງ? ເຮົາບໍ່ຢາກໄດ້ດອກຕຳແໜ່ງ, ແຕ່ເຮົາຕ້ອງມີໄວ້ ພື່ອໄວ້ເປັນຫຼັກຖານຕໍ່ອົງການສະຫະປະຊາຊາດ, ຕໍ່ອົງການສາກົນ. ບໍ່ແມ່ນວ່າເຮົາມີແຕ່ຊື່, ມີແຕ່ຄົນ 30 ຄົນ 50 ຄົນ ມາເປັນລັດຖະບານ, ຍື່ນໄປໃຫ້ເຂົາເຈົ້າ, ເຂົາຮ້ອງ foundation ສ່ວນໜຶ່ງ. ສະນັ້ນແລ້ວ ໃນເມື່ອຮາກເຫງົ້າຂອງພວກເຮົາບໍ່ແຂງແຮງ, ໃນເມື່ອຮາກເຫງົ້າຂອງພວກເຮົາບໍ່ມີຄົນພຽງພໍ, ມັນກໍຈະບໍ່ມີອັນນັ້ນນະ, ບໍ່ມີພະລັງ, ບໍ່ມີອຳນາດໃນການຕໍ່ລອງຕໍ່ສາກົນ, ຮຽກຮ້ອງໃຫ້ສາກົນໃຫ້ການສະໜັບສະໜູນຕ່າງໆ, ມັນກໍບໍ່ພຽງພໍ. ໂອເຄ, ໃຫ້ເຮົາຄິດໃຫ້ຄັກໆວ່າ ຍົກຕົວຢ່າງຂຶ້ນມາຄືຂະເໝນສະໄໝຂອງສົມລັງສີ ທີ່ອອກມາເຄື່ອນໄຫວທາງດ້ານການເມືອງຢູ່ໃນປະເທດຂະເໝນ. ແຕ່ຄົນເຂົາເຈົ້າມີເປັນລ້ານ, ໃນກໍລ້ານ, ນອກກໍລ້ານ. ເຂົາຈຶ່ງເຮັດໄດ້. ໃນເມື່ອວ່າສາກົນເຫັນວ່າຄົນປະເທດນັ້ນ, ສົມມຸດວ່າຂະເໝນຈັ່ງຊີ້, ເຂົາເຫັນວ່າຂະເໝນນີ້ມີມາກມີຫຼາຍເກີນກວ່າທີ່ຈະອັນນັ້ນນະ ຮູ້ຈຳນວນໄດ້, ເຂົາຈຶ່ງໃຫ້ການສະໜັບສະໜູນທາງດ້ານອຳນາດການເມືອງຂອງສາກົນ. ສົມລັງສີກໍເພິ່ງອຳນາດການເມືອງສາກົນຄືກັນ, ເຂົ້າໄປລົງເລືອກຕັ້ງ, ເຂົາຮ້ອງ free and fair election ຢູ່ໃນຂະເໝນ, ກໍຈົນໄດ້ເຖິງບັ້ນສຸດທ້າຍ, ສົມລັງສີກໍໄດ້ໄຊຊະນະ, ໄດ້ຄະແນນເໜືອກວ່າຮຸນເຊນ 70 ເປີເຊັນ ພີ່ນ້ອງ, 70 ເກືອບ 80 ເປີເຊັນພຸ້ນລະ. ທີ່ສົມລັງສີໄດ້ຄະແນນຫຼາຍກວ່າຮຸນເຊນ, ຮຸນເຊນມີແຕ່ໄດ້ 20 ປາຍໜ້ອຍໜຶ່ງ. ແຕ່ເປັນຫຍັງຮຸນເຊນຈຶ່ງໄດ້ເປັນນາຍົກ? ກໍເພາະວ່າຮຸນເຊນບໍ່ຍອມປະຕິບັດຕາມກົດເກນຂອງສາກົນ. ຮຸນເຊນຈະເອົາທະຫານອອກມາຍຶດອຳນາດ ແລ້ວກໍຈັບກຸມສົມລັງສີ ແລ້ວກໍຝາກໂທດໃຫ້ສົມລັງສີ ໃຫ້ອອກຕ່າງປະເທດ. ແຕ່ເພາະບໍ່ຢາກເອົາສົມລັງສີໄວ້ຢູ່ຫັ້ນ. ຖ້າເອົາສົມລັງສີໄວ້ຢູ່ໃນຫັ້ນ ການເມືອງມັນຈະບໍ່ງຽບ, ການເມືອງມັນຈະບານປາຍ ເໝືອນກັບພະມ້າ. ພະມ້າທີ່ມີອົງຊານຊູຈີຢູ່ໃນພະມ້ານັ້ນ. ແຕ່ສົມລັງສີ ໃນເມື່ອວ່າໄດ້ offer ຈາກລັດ ຮຸນເຊນວ່າໃຫ້ອອກນອກປະເທດ, ສົມລັງສີກໍຮັບອອກນອກປະເທດ, ມາລີ້ໄພການເມືອງຢູ່ຕ່າງປະເທດ. ແລ້ວງຽບ, ເລື່ອງລາວຢູ່ໃນຂະເໝນມັນກໍງຽບລົງ. ແຕ່ຫາຜູ້ຕໍ່ຕ້ານຮຸນເຊນບໍ່ມີ. ແຕກຕ່າງກັບພະມ້າ, ພະມ້ານີ້ ອອງຊານຊູຈີນີ້ບໍ່ຍອມໜີອອກຈາກພະມ້າ. ມິນອອງລາຍນີ້ຜັກດັນໃຫ້ອອງຊານຊູຈີນີ້ອອກຈາກພະມ້າ, ແຕ່ອອງຊານຊູຈີບໍ່ຍອມໜີຈາກພະມ້າ, ຂໍຢູ່ກັບພໍ່ແມ່ພີ່ນ້ອງປະຊາຊົນພະມ້າ ຜູ້ທີ່ຮັກຊາດ ຮັກແຜ່ນດິນ, ຂໍຕາຍກັບພໍ່ແມ່ພີ່ນ້ອງປະຊາຊົນຊາວພະມ້າ. ແຕ່ນັ້ນຄືສະແດງເຖິງຄວາມຮັກຊາດຂອງຜູ້ຍິງຜູ້ໜຶ່ງ ທີ່ຫາຍາກທີ່ສຸດໃນໂລກນີ້ ທີ່ເສຍສະຫຼະເລືອດເນື້ອຕົວເອງ ເພື່ອຊາດ ເພື່ອແຜ່ນດິນບ້ານເກີດຂອງຕົນເອງ. ຫາບໍ່ໄດ້ໃນໂລກນີ້ ມີຜູ້ດຽວເທົ່ານີ້. ແຕ່ຈຶ່ງຂໍຍ້ອງຍໍສັນລະເສີນອອງຊານຊູຈີ. ເຮົາຢາກເຫັນຄົນລາວຂອງພວກເຮົາເປັນແບບນັ້ນ. ເຮົາຢາກເຫັນຄົນລາວຂອງພວກເຮົາມີຄວາມຮັກຊາດແບບນັ້ນ, ຜູ້ຍິງກໍດີ ຜູ້ຊາຍກໍດີນະ, ເຂົ້າມາຊ່ວຍກັນ, ເຂົ້າມາປາກ ເຂົ້າມາເວົ້າ. ໃຫ້ມາເວົ້າເລື່ອງຫຍັງ? ເວົ້າເລື່ອງການເມືອງ. ແຕ່ເລື່ອງອື່ນຈະເວົ້າໄປ ຄືຂ້າພະເຈົ້າເລົ່າໄປແຕ່ຕົ້ນກໍເວົ້າໄດ້. ພີ່ນ້ອງເວົ້າເຖິງຄວາມບໍ່ດີຂອງພັກ ແລະ ລັດ, ເວົ້າປະນາມພັກ ແລະ ລັດ ນັ້ນນີ້ກໍເວົ້າໄດ້. ແຕ່ໃນຂອງມັນແທ້ໆນັ້ນຄືການເມືອງເປັນຫຼັກ ວ່າເຮົາຈະເດີນສາຍໃດໃນການເມືອງ ເພື່ອຈະໃຫ້ມີການປ່ຽນແປງຢູ່ໃນລາວແບບການເມືອງ. ເໝືອນກັບທີ່ເຮົາເຮັດໃນປັດຈຸບັນນີ້ ຄືໃນ Free Lao Government ເຮັດຄູ່ມື້ນີ້ ພວກເຮົາວິ່ງເຕັ້ນຕະຫຼອດ ເຂົ້າໄປຫາສານ ICC, ICC ກໍຮັບຮູ້ເປັນທາງການ ຈົດໝາຍເກາະເອົາ ອັນນ່າ ຈຸມມາລີກັບທອງສິງຂຶ້ນສານໃນປີນີ້ ປີ 2025 ນີ້ deadline ໃກ້ຊິເບິດແລ້ວ ຍັງ 5-6 ເດືອນກໍເບິດແລ້ວ. ແຕ່ ແຕ່ຖ້າຫາກວ່າເບິດປີ 2025 ໄປແລ້ວນີ້ ຈຸມມາລີກັບທອງສິງບໍ່ຍອມມາຂຶ້ນສານໂລກ, ປະເທດລາວກໍມີຄະດີຕິດຕົວ. ເຈົ້າຍັງປິດບັງເຫດການທີ່ພວກເຮົາລາຍງານໄປ ວ່າມີການຂ້າລ້າງເຜົ່າພັນ ມີການຂັງຄຸກທໍລະມານ ເຮົາມີເບິດ ເຮົາຂຽນໄປໃນໃບອັນນັ້ນ ຟ້ອງຮ້ອງ ສປປ ລາວນັ້ນ ພາສາອັງກິດວ່າ war crime ແລ້ວກະອັນນ່າ torture ແລ້ວກະອັນນ່າ what is it ອັນໜຶ່ງນະ ຂ້າລ້າງເຜົ່າພັນນັ້ນນະ. ສະນັ້ນແລ້ວນີ້ ພີ່ນ້ອງຢ່າໄປເສຍໃຈວ່າ ເມື່ອເອົາເຂົາຂຶ້ນສານ ເຂົາບໍ່ມາຂຶ້ນສານ ເຂົາກໍບໍ່ຜິດ. ຜິດ. ຢ່າໄປຄິດວ່າເຂົາບໍ່ຜິດ. ທຸກໆປະເທດ ຖ້າມີສານໂລກຮ້ອງຂຶ້ນສານແລ້ວ ຖ້າບໍ່ໄປກໍບໍ່ເປັນຫຍັງ, ແຕ່ຄະດີເຈົ້າຈະຄາຢູ່ຫັ້ນ, ຊຶ່ງມັນຈະເປັນການດີກັບພວກເຮົານັກຕໍ່ສູ້ທຸກຄົນ. ຕ້ອງເກັບເອົາໂຕນີ້ໄປໄວ້, ຕ້ອງເກັບເອົາຄະດີໂຕນີ້ໄປໄວ້. ຖ້າມີເລື່ອງເກີດຂຶ້ນ ເລື່ອງການເມືອງ ຕ້ອງຍົກຄະດີເລື່ອງສານ ICC ນີ້ຂຶ້ນມາ, ເລື່ອງ war crime ນີ້ຂຶ້ນມາ. ເພາະໂຕນີ້ມັນຈະເປັນແຮງຜັກດັນອີກໂຕໜຶ່ງໃຫ້ພວກເຮົາມີພະລັງໃນການຕໍ່ລອງກັບສາກົນ. ຢ່າໄປຄິດວ່າມັນບໍ່ມີຄຸນຄ່າ, ມັນມີຄຸນຄ່າ. ຊຶ່ງມັນບໍ່ເກີດ, ຊຶ່ງມັນບໍ່ເຄີຍມີມາຕັ້ງແຕ່ 1975 ຜ່ານມາ ຈົນກວ່າວ່າທະຫານກ້າອອກມາເຮັດ ຈຶ່ງມີຄະດີເຂົ້າໄປໃນປະເທດລາວ. ຊຶ່ງຂະເໝນເຂົາເຮັດກັນໄປຕັ້ງແຕ່ 1991 ພຸ້ນແລ້ວ, ຜ່ານໄປແລ້ວຂະເໝນນະ. ເລື່ອງອັນນັ້ນນະ war crime ນະ, ແຕ່ລາວເຮົາບໍ່ເຄີຍມີ ບໍ່ໄດ້ເຮັດ. ຂະເໝນກໍຍ້ອນໂຕນີ້ແຫຼະ, ຍ້ອນ war crime ນີ້ແຫຼະ, ເລື່ອງສານ ICC ນີ້ແຫຼະ, ຂະເໝນ ຮຸນເຊນຈຶ່ງເປີດປະຕູຮັບເອົາເຈົ້າສີຫະນຸເຂົ້າໄປໃນປະເທດ. ເປັນຫຍັງຮຸນເຊນຈຶ່ງເປີດປະຕູຮັບເອົາເຈົ້າສີຫະນຸເຂົ້າໄປ? ກໍເພາະວ່າຢາກຈະດັບສູນ ແຜນການຄອມມູນິດຈະດັບສູນ ເໝືອນກັບທີ່ວ່າຄອມມູນິດລາວດັບສູນເຈົ້ານາຍລາວເຮົາ, ດັບສູນອັນນ່າ ລາຊະວົງລາວເຮົາ, ຍົວະຍົງໃຫ້ຢູ່, ຢູ່ແລ້ວກໍຂ້າຖິ້ມ, ຢູ່ແລ້ວກໍຂ້າຖິ້ມ, ຢູ່ແລ້ວກໍຂ້າຖິ້ມ. ອັນນີ້ຄືກັນ, ຍົວະເຈົ້າເຂົ້າໄປຢູ່ໃນ, ເມື່ອເຈົ້າເຂົ້າໄປແລ້ວກໍຂັງຂອບເຂດ, ສຸດທ້າຍມາກໍຕາຍເອງ. ເຂົາເອົາໄປໄວ້ໃກ້ໆເຂົານັ້ນ ມັນຈະບໍ່ມີພິດມີໄພ. ຄັນຢູ່ໄກກັນແລ້ວມັນມີພິດມີໄພ, ເອົາໄປໄວ້ໃກ້ໆແລ້ວມີຄົນຍາມຢູ່ ມັນກໍບໍ່ມີພິດມີໄພ. ສຸດທ້າຍມາຮຸນເຊນຍັງກຳອຳນາດເທົ່າທຸກວັນນີ້ 50 ປີລະ. ຄຳໄຕກຳອຳນາດມາເທົ່າທຸກວັນນີ້ຈົນຕາຍ. ໄກສອນກໍກຳອຳນາດມາຈົນຕາຍ. ເຫັນບໍ່ພີ່ນ້ອງ? ອັນນີ້ຄືຫຼັກສູດຂອງການປົກຄອງຂອງລັດທິຄອມມູນິດ. ບໍ່ຍອມປ່ຽນໃຫ້ໃຜຂຶ້ນມາແທນທີ່ນັ່ງ ບໍ່ລະ? ແລະຄົນລາວເຮົາຕ້ອງການບໍ່? ເຮົາບໍ່ຕ້ອງການ. ເຮົາຈຶ່ງມີການປາກເວົ້າ, ເຮົາຈຶ່ງມີການຕອບໂຕ້, ເຮົາຈຶ່ງອອກມີການກໍ່ກຳລັງ ກໍ່ອັນນ່າຂະບວນການຂຶ້ນມາ ເພື່ອຜັກດັນໃຫ້ມີການປ່ຽນແປງຢູ່ໃນລາວ. ນີ້ຄືວິທີການການເມືອງທີ່ພວກເຮົາ ລັດຖະບານ Freedom Government ນີ້ດຳເນີນໄປທຸກວັນນີ້. ຂ້າພະເຈົ້າກໍໄດ້ເວົ້າໄປແລ້ວໃນທິດກ່ອນ ສອງທິດຜ່ານມາ ກ່ຽວກັບເຮົາຈະຂະຫຍັບຂະຫຍາຍຂຶ້ນໄປສູ່ລະດັບສາກົນ. ລະດັບສາກົນນີ້ຄືລະດັບໃຫຍ່ ລະດັບໂລກ ລະດັບສາກົນນະ. ທີ່ເຮົາເປັນປັດຈຸບັນນີ້ແມ່ນລະດັບຂອງປະເທດອາເມລິກາ. ເຮົາເຮັດໄປດ້ວຍຕາມກົດໝາຍຂອງປະເທດເພິ່ນ. ເຮົາຍັງບໍ່ມີອຳນາດເຕັມຮ້ອຍທີ່ຈະໄປຕໍ່ລອງກັບ ສປປ ລາວ ໄດ້. ອຳນາດທີ່ເຮົາມີມາໃນປັດຈຸບັນນີ້ກໍໄດ້ແຄ່ແຕ່ອອກມາປະນາມຕອບໂຕ້. ຮຸນແຮງໄປກວ່ານັ້ນກໍບໍ່ໄດ້. ສະນັ້ນແລ້ວ ເຮົາຈຶ່ງຫາວິທີທາງຂະຫຍັບຂະຫຍາຍເຂົ້າໄປສູ່ລະດັບສາກົນ. ຖ້າເຮົາເຂົ້າເຖິງລະດັບສາກົນແລ້ວ ເຮົາຈະມີອຳນາດ 99.9% ໃນການເຈລະຈາຕໍ່ລອງກັບສາກົນ ແລະ ລັດຖະບານ ສປປ ລາວ ໃຫ້ມີການຮື້ຟື້ນສົນທິສັນຍາຂຶ້ນມາໃໝ່ ເພື່ອໃຫ້ມີການປ່ຽນແປງຢູ່ໃນລາວ ອີງໃສ່ໂຄງການ 18 ຂໍ້ນັ້ນເປັນຫຼັກ. ແຕ່ໃນເມື່ອວ່າກ່ອນເຮົາຈະໄປເຖິງຂັ້ນລະດັບສາກົນນີ້ ຄົນເຮົາຍັງບໍ່ພໍ ຄົນເຮົາບໍ່ພໍ ແລະ ຄົນນັ້ນຈະເປັນຄົນ ຄັນຊິເວົ້າກໍເອົາທຸກ ບໍ່ມີກຳນົດເລື່ອງອາຍຸນະ. ຜູ້ທີ່ອາຍຸສູງແລ້ວກໍຈະເຂົ້າມາເປັນທີ່ປຶກສາ ຫຼືວ່າເຂົາຮ້ອງວ່າແຄບິເນັດ. ອາເມລິກາກໍຄືກັນ ເຂົາມີແຄບິເນັດເປັນເທົ່າໃດພັນຄົນ ແມ່ນບໍ່? ແຄບິເນັດຂອງເຂົາ ເຫັນບໍ່? ລາວ ການເມືອງລາວເຮົາຄືກັນ ຜູ້ທີ່ອາຍຸສູງນັ້ນຈະເຂົ້າມາເປັນແຄບິເນັດນະ. ແຄບິເນັດນັ້ນຄືຜູ້ອາວຸໂສ ຜູ້ທີ່ແອັດໄວເຊີ ເປັນຜູ້ທີ່ ທີ່ປຶກສາ. ແຕ່ຜູ້ທີ່ຈະແລ່ນທາງດ້ານການເມືອງແທ້ໆນີ້ ທີ່ເພິ່ນຕ້ອງການຢາກໃຫ້ໄດ້ນີ້ ແມ່ນຄົນທີ່ມີອາຍຸອ່ອນ ຕ່ຳກວ່າ 65 ປີ ເພື່ອວ່າຈະໄດ້ເທຣນນິງໄປຫຼາຍປີ ຍັງມີເຫື່ອມີແຮງໃນການທຳງານຢູ່. ແຕ່ບໍ່ແມ່ນວ່າເພິ່ນຊິເລືອກວ່າ ຄົນອາຍຸສູງເຮັດບໍ່ໄດ້ ບໍ່ແມ່ນ. ເພາະອາຍຸສູງແລ້ວ ກາຍ 65 ປີຂຶ້ນໄປແລ້ວ ອາດຈະບໍ່ແຂງແຮງໃນການເດີນທາງ. ສະນັ້ນເພິ່ນຈຶ່ງໄດ້ຄົນອາຍຸຕ່ຳ ເພື່ອວ່າຈະໄດ້ຝຶກຊ້ອມ ແລະ ເດີນທາງໄກໄປຕະຫຼອດ. ແລ້ວຕັ້ງແຕ່ກອງປະຊຸມໂລກມັນຢູ່ໃສ? ກອງປະຊຸມທີ່ມັນກ່ຽວກັບລາວ ເຮົາຕ້ອງໄດ້ໄປ ຖ້າກອງປະຊຸມມັນກ່ຽວກັບລາວ ໂອເຄ ແລະ ເຮົາກໍຕ້ອງໄດ້ໄປສະເໜີ ໄປພຣີເຊັນໂຄງການຂອງເຮົາ ໃຫ້ສາກົນໄດ້ຮູ້ຈັກວ່ານີ້ຄືລັດຖະບານພັດຖິ່ນທີ່ຖືກຕ້ອງຕາມກົດໝາຍຂອງສາກົນ, ສາກົນຮັບຮູ້ acknowledgement ເພິ່ນຮັບຮູ້ ໂອເຄ ສາກົນຮັບຮູ້ນີ້ ທຸກໆປະເທດຢູ່ໃນລະດັບສາກົນນະ ມີຈັກປະເທດ? 10 ກວ່າປະເທດ ພີ່ນ້ອງ. ດຽວນີ້ເຮົາເປັນລັດຖະບານ Free Lao Government ນີ້ຢູ່ໃນອາເມລິກາ ມີແຕ່ອາເມລິກາຮັບຮູ້ ປະເທດອື່ນບໍ່ຮັບຮູ້. ໂອເຄ ສະນັ້ນເຮົາຢາກຈະກ້າວຂຶ້ນໄປເຖິງລະດັບສາກົນ, ແຕ່ກ່ອນຈະໄປເຖິງລະດັບສາກົນນີ້ ຄົນເຮົາຕ້ອງມີພຽງພໍຊະກ່ອນ. ເມື່ອມັນບໍ່ມີແລ້ວ ເຮົາຈະເຮັດຈັ່ງໃດ? ເຮົາຕ້ອງຊ່ອຍກັນ. ພີ່ນ້ອງຄົນລາວຂອງພວກເຮົາ, ລູກຫຼານຂອງທ່ານເນາະ ສະໝັກເຂົ້າມາ, ມາຝຶກມາຮຽນເປັນນັກການເມືອງ ເພື່ອຈະໄດ້ກັບໄປສ້າງສາພັດທະນາປະເທດຊາດບ້ານເມືອງລາວຂອງພວກເຮົາ. ມັນບໍ່ໄດ້ຍາກເໝືອນກັບທີ່ພວກທ່ານຄິດດອກ. ແຕ່ການພັດທະນາປະເທດຊາດບ້ານເມືອງ, ການປົກຄອງລາວ ມັນບໍ່ໄດ້ຍາກຄືຫຼາຍຄົນຄິດ. ແຕ່ທຸກຢ່າງນັ້ນ ມັນໄດ້ວາງແຜນໄວ້ເບິດແລ້ວ. ມັນມີຕາໜ່າງວາງແຜນໄວ້ເບິດແລ້ວ, ວິທີການປົກຄອງ ຂ້າພະເຈົ້າເຮັດຂຶ້ນມາໄວ້ເບິດແລ້ວ, ຄົບຖ້ວນເບິດແລ້ວ. ແຕ່ມີແຕ່ປະກອບຄົນເຂົ້າຊື່ໆ. ສະນັ້ນລະ ຢາກຮຽກຮ້ອງໃຫ້ຄົນລາວຂອງພວກເຮົາທີ່ຕິດຕາມລາຍການນີ້ ໃຫ້ໄປໂອ້ຄຸຍລົມກັບລູກຫຼານພີ່ນ້ອງກັນ. ຜູ້ໃດສົນໃຈແລ້ວຕິດຕໍ່ເຂົ້າມາ, ຕິດຕໍ່ເຂົ້າມາຕາມສາຍຂອງລັດຖະບານ Free Lao Government ມີທຸກໆບ່ອນດອກ. ພວກທ່ານອາດຈະຮູ້ຈັກ, ຫຼາຍທ່ານຮູ້ຈັກ. ເມື່ອວ່າເພິ່ນເປີດຮັບເຮົາແລ້ວ, ຝ່າຍອົງການສາກົນເປີດຮັບເອົາເຮົາແລ້ວ, ເຮົາກໍຄວນຈະດີໃຈ, ພູມໃຈ ແລະ ກໍຄວນຈະເລັ່ງລັດໃຫ້ມັນທັນກັບເວລາທີ່ເພິ່ນອະນຸມັດໃຫ້ເຮົາ. ປາກພາສາອັງກິດລາວບໍ່ໄດ້ກໍບໍ່ເປັນຫຍັງ, ມີນາຍພາສາ, ມີຜູ້ແປພາສາ. ເວົ້າພາສາອັງກິດ ພາສາລາວບໍ່ໄດ້ໂຕໜຶ່ງກໍຕາມ, ແຕ່ສາມາດເຂົ້າມາຢູ່ໃນລັດຖະບານຂອງ Free Lao Government ນີ້ໄດ້ໃນຂັ້ນຕໍ່ໄປ. ອັນນີ້ຂໍຝາກໃຫ້ທຸກໆຄົນລະ ທີ່ວ່າຕິດຕາມລາຍການນີ້. ອັນນີ້ເຮົາເວົ້າຈິງ ເຮົາບໍ່ໄດ້ຍົວະຍົງ ບໍ່ໄດ້ຕົ້ມຕົວະຜູ້ໃດ ແຕ່ເຮົາຢາກໃຫ້ມັນກ້າວໄປເຖິງລະດັບສາກົນ. ຖ້າພວກທ່ານບໍ່ໃຫ້ການຮ່ວມມື ຂ້າພະເຈົ້າກໍໄປບໍ່ໄດ້ ກະທຳງານບໍ່ໄດ້ສຳເລັດ. ຄືຂ້າພະເຈົ້າເວົ້າແຕ່ໃດມາວ່າ ມີແຕ່ຂ້າພະເຈົ້າຄົນດຽວກັບທີມງານຂອງຊານເຜົ່າທະຫານກ້ານີ້ ບໍ່ພໍເທົ່າໃດນີ້ ມັນໄປບໍ່ໄດ້ ພະລັງເຮົາບໍ່ພໍ. ກົດໝາຍເຂົາມີຂອບເຂດ ເຂົາມີກຳນົດໃນການຫຼິ້ນການເມືອງ. ບໍ່ແມ່ນວ່າເຮົາຈະມາເວົ້າກັນຄ່ຳລະ ຕື່ນເຊົ້າມາເວົ້າ ຄ່ຳມາລະຢຸດ ບໍ່ແມ່ນພີ່ນ້ອງ. ເຮົາມີຫູຕາກວ້າງໄກ ທີ່ເຮົາຈະເຮັດ ຢາກເຮັດຢາກທຳ ແຕ່ເຮົາກໍຍັງມາຂາດຄົນຢູ່ໃນປັດຈຸບັນນີ້ ຂາດຄົນຢູ່ໃນປັດຈຸບັນນີ້ ເຮົາໄປບໍ່ໄດ້. ແຕ່ຢ່າງໃດກໍຕາມເນາະ ເຮົາຍັງມີເວລາເຫຼືອຫຼາຍຢູ່ ປະມານ 5-6 ເດືອນແຕ່ນີ້ໄປ. ຍັງມີເວລາເຫຼືອຢູ່ 5-6 ເດືອນ ຖ້າໃຜພ້ອມກໍເຂົ້າມາ ເຂົ້າມາຢູ່ລວມກັນ ມາສະໝັກຊື່ເຂົ້າມາ. ເລື່ອງວິທີການຈະເຂົ້າມາສະໝັກເປັນສະມາຊິກຂອງລະດັບສາກົນນີ້ ໂທມາແລ້ວມາລົມກັບຂ້າພະເຈົ້າເອງ ແລ້ວຂ້າພະເຈົ້າຈະອະທິບາຍໃຫ້ຄັກແນ່ເນາະ. ຂ້າພະເຈົ້າຈະບໍ່ຂໍເວົ້າຜ່ານໄປທາງລາຍການທີວີເນາະ. ຖ້າຜູ້ໃດສົນໃຈແລ້ວຕິດຕໍ່ເຂົ້າມາເນາະ. ເອົາ ມື້ນີ້ກະຢາກຈະຂໍຢຸດໄວ້ສ່ຳນີ້ລະ. ຄັນຖ້າຫາກວ່າບໍ່ມີທ່ານໃດໂທເຂົ້າມາ ແລ້ວກະທ່ານແມ່ໂຂງຄືຊິບໍ່ໄດ້ຢູ່ມື້ນີ້ເນາະ. ຈັ່ງໃດກໍຕາມ ຂໍຝາກຝັງໄວ້ສ່ຳນີ້ ເພາະວ່າອາກາດມັນກໍຮ້ອນຢູ່ທາງຄາລິຟໍເນຍໃນປັດຈຸບັນນີ້. ຂ້າພະເຈົ້າຂໍຢຸດໄວ້ສ່ຳນີ້ເນາະ. ພົບກັນໃໝ່ໃນບາງທີມື້ອື່ນ. ເຮົາບໍ່ເວົ້າຫຼາຍພີ່ນ້ອງ ເວົ້າໃສ່ພໍເໝາະສົມ ເໝາະສົມໄປແລ້ວກໍແລ້ວເນາະ. ເຫດການຕ່າງໆ ໃຜກໍຮູ້ຈັກກັນໝົດແລ້ວ ທີ່ມັນເກີດຂຶ້ນຢູ່ໃນປະເທດລາວ. ແລ້ວເຮົາຈະແກ້ໄຂກັນໄດ້ວິທີໃດ? ເຮົາຈະແກ້ກັນວິທີໃດ? 50 ປີແລ້ວ. ຂ້າພະເຈົ້າເອງກໍນັບມື້ແກ່ໂຕຂຶ້ນໄປເລື້ອຍໆ ກໍບໍ່ຮູ້ວ່າຈະໄດ້ຜູ້ນຳໃໝ່ຂຶ້ນມາແທນເມື່ອໃດ. ກໍຍັງຊອກຫາຜູ້ນຳຢູ່ ຜູ້ຈະມາສືບທອດໃນການລັດຖະບານຂອງຟຣີລາວບໍ່ແມ່ນນີ້ ພີ່ນ້ອງ. ບໍ່ແມ່ນວ່າຂ້າພະເຈົ້າຊິກຳອຳນາດນີ້ໄປຕະຫຼອດ ກຳໜ້າທີ່ນີ້ໄປຕະຫຼອດເດ້ ບໍ່ແມ່ນເດ້. ຂ້າພະເຈົ້າຍັງກໍຊອກຫາຄົນທີ່ວ່າອາຍຸອ່ອນຂ້າພະເຈົ້ານີ້ຂຶ້ນມາກຳຄືເກົ່າອີກ. ເພື່ອຈະໃຫ້ມັນໄດ້ແກ່ເວລາໄປ ໃຫ້ມັນເທົ່າທີ່ເຮົາແກ່ໄດ້ພີ່ນ້ອງ. ໂອເຄ ເອົາ ພົບກັນໃໝ່ໃນມື້ໜ້າເນາະ ບາງທີກໍມື້ອື່ນເນາະ ວັນສຸກອາດຈະມີເວລາ ຫຼືວ່າອາດຈະບໍ່ມີເວລາກໍແລ້ວແຕ່ເນາະ ເຫັນອອກມາຈັ່ງພົບກັນເນາະ. ເອົາ ຂໍຂອບອົກຂອບໃຈ ພົບກັນໃໝ່.